ນີ້ບ່າວຈັນເຫັນແລ້ວ ນົກສອງໂຕຢູ່ພຸ້ນ ຢູ່ພຸ້ນ. ໂອ້ ບໍ່ມາຕິ ມັນບໍ່ເຫັນມັນບິນມານີ້ ສອງໂຕ ສອງໂຕ ພີ່ນ້ອງເອີຍ. ນັ້ນໆໆ ນັ້ນໆໆ. ພີ່ນ້ອງ ບ່າວຈັນກໍມາໄກເຕີບໄດ໋ພີ່ນ້ອງເອີຍ. ຈະຕໍ່ຢູ່ນາຕົວນີ້ເບິ່ງກ່ອນ ບໍ່ຮູ້ວ່າມີນົກອະ ບໍ່ມີນົກກໍບໍ່ຮູ້ລະ. ໂອ້ ນ້ຳແຫ້ງໝົດພີ່ນ້ອງ ນ້ຳແຫ້ງ ບໍ່ມີນ້ຳ. ບໍ່ຮູ້ວ່າຈະມີນົກບໍ່ ແບບນີ້ນະ ນ້ອງເອີຍ. ນີ້ ບໍ່ມີນ້ຳເລີຍພີ່ນ້ອງ. ໂອ້ ນາບໍ່ມີນ້ຳພີ່ນ້ອງເອີຍ. ແຕ່ກໍລອງຕໍ່ເບິ່ງກ່ອນເນາະພີ່ນ້ອງເນາະ. ບ່າວຈັນຈະປັກຄືນເບິ່ງກ່ອນ ປັກຢູ່ນີ້ແຫຼະພີ່ນ້ອງເອີຍ. ຈະມາຫຼືບໍ່ມາກໍຕ້ອງຄອຍລຸ້ນຕິດຕາມນຳກັນ ແຕ່ບໍ່ມີນ້ຳນະພີ່ນ້ອງນີ້. ຝົນບໍ່ຕົກແລ້ວກໍນ້ຳບໍ່ມີພີ່ນ້ອງເອີຍ. ນ້ຳບໍ່ມີແລ້ວກໍບໍ່ຮູ້ວ່າຊິມີນົກຫຼືບໍ່ມີນົກກໍບໍ່ຮູ້ນີ້. ນ້ຳໃນນາເຂົ້າແຫ້ງໝົດນະ. ຄັນວ່າມີນ້ຳກໍບາງເທື່ອຈະມາຢູ່ໄດ໋ ໜ້າຈະມີຢູ່ ແຕ່ກໍລອງເບິ່ງແຫຼະ ພໍໄດ້ມາແລ້ວ ອອກມາແລ້ວ ມາກໍມາໄກເຕີບ. ກໍມື້ວານກໍຍັງຝົນຢູ່ ແຕ່ວ່ານ້ຳມັນແຫ້ງໄວໂພດ. ກໍລອງເບິ່ງນຳກັນເນາະ. ໂອ້ ນີ້ຢູ່ພຸ້ນແລ້ວນີ້ ແລ້ວກໍຕໍ່ຢູ່ພຸ້ນລະ ຢູ່ພຸ້ນລະ ຕໍ່ຢູ່ນີ້ແລ້ວກໍຈັກໜ້ອຍຈະຂີ່ລົດກັບອອກເມືອງ ເມືອທາງນັ້ນອີກ ມາຕໍ່ອີກຈຸດໜຶ່ງກ່ອນພີ່ນ້ອງເອີຍ. ໄປ ເມື່ອເຖິງຈັ່ງຄ່ອຍມາລຸ້ນຕິດຕາມຮັບຊົມນຳກັນເລີຍ. ຄັບ ທັກທາຍສະບາຍດີຕອນເຊົ້າພີ່ນ້ອງ. ບ່າວຈັນອອກມາຕໍ່ນົກ ຕໍ່ອັນຄລິບມື້ວານພີ່ນ້ອງເອີຍ. ມື້ວານບ່າວຈັນກໍມາ ແຕ່ວ່າມາແລ້ວມັນຝົນຕົກແລ້ວໄດ້ກັບ ເພິ່ນບໍ່ໄດ້ໃສ່ຊ້ຳ. ດຽວນີ້ບ່າວຈັນປັກຄືນແລ້ວລະພີ່ນ້ອງ. ຫຼັງຈາກໃສ່ແລ້ວນົກກະຕຸງມັນບິນມາແລ້ວ ບ່າວຈັນກໍເຫັນຢູ່ ກໍບໍ່ຮູ້ວ່າມັນຈະມາຕີຄືນບໍ່ນະ. ລອງເບິ່ງພີ່ນ້ອງນີ້ ເຮົາປັກຢູ່ນີ້ນະ ນົກກະຕຸງບິນມາຕົກຢູ່ນາຕົວນັ້ນ. ມັນຕົກຢູ່ເຈນັ້ນນະ. ນົກຄືວ່າບໍ່ເຂົ້າພີ່ນ້ອງເອີຍ. ບ່າວຈັນກໍເຫັນບິນມາໂຕໜຶ່ງແລ້ວນະ ແຕ່ບໍ່ເຂົ້ານະ. ດຳໆນັ້ນນະ. ບ່າວຈັນຊິໄດ້ໄປເກັບແລ້ວພີ່ນ້ອງເອີຍ. ນົກບໍ່ເຂົ້ານະ ເຫັນບິນມານີ້ມາຕົກຢູ່ຫັ້ນນະ ແຕ່ຍັງບໍ່ເຫັນນົກມາຈັກເທື່ອ. ໄປໆ ຍ້າຍໄປໝ່ອງໃໝ່ ບໍ່ເຂົ້າດອກພີ່ນ້ອງເອີຍ. ຄັນມັນມາເຂົ້າມັນມາແລ້ວ ບໍ່ມາຈັກເທື່ອ. ເກັບກ່ອນ. ນີ້ມັນມາລົງຢູ່ບ່ອນນີ້ນະ ລົງຢູ່ຫັ້ນແຕ່ບໍ່ມາ ມາຢູ່ນີ້. ໂອ້ ບໍ່ໄດ້ ບໍ່ໄດ້. ນົກກະຕຸງມາລົງຕົວນີ້ນະ ດຽວເຮົາມາເອົາ. ມັນມາລົງຢູ່ຕົວນີ້ນະ ແຕ່ບໍ່ມາເວີຍ. ໂອ້ ເກັບ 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 ເກັບ. ຄັນນົກຮ້າວນະ ມັນບິນມາແລ້ວ. ບ່າວຈັນເຫັນນັ້ນນະ ມັນບິນມາຢູ່ເທິງຫັ້ນມານະ ລົງມານີ້ຕົວໜຶ່ງ ລົງແຖວນີ້ ຈະແມ່ນລົງຟາກນັ້ນນະ ຟາກນີ້ບໍ່ ແຖວນີ້ລະ. ແຕ່ວ່າເວລາມັນບິນມາ ບາງເທື່ອເຫັນບ່າວຈັນຢູ່ຫັ້ນບໍ່ຈັກ. ເອົ້າ ບ່າວຈັນຈະໄປຕໍ່ຢູ່ເທິງກ່ອນ ຈຸດມື້ກ່ອນບ່າວຈັນມາຕໍ່ເທື່ອໜຶ່ງ ແລ້ວມັນມາຕີຫຸ່ນບ່າວຈັນ ແລ້ວກໍຖືກຢູ່ ຖືກແບບໃດບໍ່ຮູ້ ແລ້ວອອກນະ ຈະໄປຢູ່ພຸ້ນກ່ອນ. ໄປພີ່ນ້ອງ ຈັ່ງຄ່ອຍໄປເບິ່ງນຳກັນພີ່ນ້ອງ. ຂໍອະນຸຍາດຕັດພາບໄປ ຈະໄປຕໍ່ຢູ່ເທິງກ່ອນເດີ ບາດນີ້ເດີ. ເຕີ ນີ້ໄປຢູ່ຫັ້ນຕົວໜຶ່ງແລ້ວນີ້ ພີ່ນ້ອງເອີຍ ເຫັນບ່າວຈັນແລ້ວໄປແລ້ວ. ໂອ້ ນີ້ມັນຢູ່ບ່ອນນີ້ນະພີ່ນ້ອງເອີຍ ມັນຢູ່ບ່ອນນີ້. ບ່າວຈັນຈະໄປຕໍ່ຢູ່ເທິງຫັ້ນເບິ່ງກ່ອນ ເພາະວ່າມັນຈະມີຫຼາຍໂຕກໍບໍ່ຈັກ. ໜອງນ້ຳບັກໃຫຍ່ ໜອງນະ ໜອງຢູ່ນີ້ໜ້າຈະມີປາຫຼາຍຢູ່. ນົກກະຕຸ້ງຍັງຊິຢູ່ບໍ່? ມັນບິນໄປໂຕໜຶ່ງແລ້ວເດ້. ມື້ກ່ອນບ່າວຈັນຕໍ່ຢູ່ຫັ້ນ ແຕ່ບາດນີ້ມາຕໍ່ຢູ່ບ່ອນນີ້ກ່ອນ. ບ່າວຈັນຊິບໍ່ໄດ້ຕັ້ງກ້ອງເນາະ ມີແຕ່ວ່າໃສ່ປະນີ້ ແລ້ວກະເປີດເຄື່ອງສຽງ ແລ້ວກະລໍຖ້າເບິ່ງເນາະ. ຊຸດກ່ອນນີ້ກໍຢ້ຳຄືນອີກເທື່ອໜຶ່ງ ມັນຖືກຢູ່ນີ້ເນາະ ແລ້ວມັນບິນມາແຖວໆນີ້ລະ ມັນກໍໜ້າຈະຢູ່ແຖວນີ້ລະ ແຕ່ວ່າບິນອອກໄປໂຕໜຶ່ງລະ. ໄປ ບ່າວຈັນຈະໄປຖ້າຢູ່ບ່ອນນີ້ກ່ອນພີ່ນ້ອງ ໄປເບິ່ງນຳກັນບາດນີ້ນະ. ມາບໍ່? ຍັງມີຕົວຢູ່ບໍ່? ມື້ນີ້ຈະຕໍ່ຮອດ 9 ໂມງ 10 ໂມງພຸ້ນລະ. ຢູ່ແຖວນີ້ແຫຼະພີ່ນ້ອງ. ມັນລັບຫຍ້າເນາະ. ບ່າວຈັນກໍບໍ່ໄດ້ຕັ້ງກ້ອງ ບໍ່ຮູ້ວ່ານົກຈະມາຫຼືບໍ່ມາກໍບໍ່ຮູ້ໄດ໋ພີ່ນ້ອງ ລັບຫຍ້າເດ້. ລໍເບິ່ງ ຊິໝານບໍ່ພີ່ນ້ອງ. ໂອ້ ຍັງຂໍໃຫ້ໝານໄດ້ແມ້ ຈັກໂຕຈັກໃດນະ ພໍໄດ້ມີກຳລັງໃຈໄປເຮັດຄລິບຕໍ່ນົກອີກ. ໜອງປານະພີ່ນ້ອງ ນີ້ ຢູ່ນີ້ກໍໜ້າຈະມີປາຫຼາຍຢູ່ພຸ້ນ. ອາດຈະມາຖ້າ ບໍ່ມາຈັກເທື່ອໄດ໋ອັນນີ້ ມາໄກເຕີບໄດ໋ ບ່າວຈັນມານະ. ອັນນີ້ເປັນຮອບທີສອງ ບ່າວຈັນມາດຽວນີ້ນະ ຮອບສອງນີ້ນະ. ຄັນວ່ານົກມາ ມັນມີແຕ່ວ່າມັນຈະຍ່າງມາບໍ່? ອັນ 15 ນາທີພີ່ນ້ອງ 15 ນາທີ. ດຽວນີ້ກໍປະມານ 3-4 ນາທີລະ 4 ນາທີ 5 ນາທີລະ. ຕື່ມອີກ 15 ນາທີ ປະມານ 10-20 ນາທີນີ້ກໍຈຶ່ງຈະຄ່ອຍໄປຢາມ. ລອງເບິ່ງ ບໍ່ວ່ານົກຫັ້ນມັນບິນໝົດແລ້ວບໍ່. ໂຕໜຶ່ງເຫັນບິນໄປຢູ່ພຸ້ນແລ້ວ ໂຕໜຶ່ງບ່າວຈັນມາຕື່ນ ບ່າວຈັນແລ້ວບິນໄປອີກ ໄປອີກແລ້ວ. ເພາະວ່າຢູ່ໂຕນີ້ມັນມີໜອງນ້ຳເດ້ ໂຕນີ້ ມັນມີນ້ຳພີ່ນ້ອງ. ລອງເບິ່ງ ບໍ່ໝານບໍ່ໝານກໍບໍ່ຮູ້ລະພີ່ນ້ອງເນາະ. ແຕ່ບ່າວຈັນກໍບໍ່ເຫັນ ມັນບິນມາຊັ້ນແຫຼະ ບ່າວຈັນເຫັນ ຄັນບິນມາ. ຄັນວ່າມັນຍ່າງມາຊັ້ນແຫຼະບໍ່ເຫັນ ເພາະວ່າຢູ່ນີ້ມັນປາເຂົ້າສູງແລ້ວພີ່ນ້ອງ ເຂົ້າປະມານສ່ຳນີ້ລະ ແຂນໜຶ່ງແລ້ວ. ແດດກໍອອກແລ້ວ ດຽວນີ້ 8 ໂມງປາຍແລ້ວພີ່ນ້ອງເອີຍ. ບ່າວຈັນອອກມາສວາຍນະມື້ນີ້ນະ. ນີ້ບ່າວຈັນເຫັນແລ້ວ ນົກສອງໂຕຢູ່ພຸ້ນ ຢູ່ພຸ້ນ. ໂອ້ ບໍ່ມາຕິ ມັນບໍ່ເຫັນມັນບິນມານີ້ ສອງໂຕ ສອງໂຕ. ມັນໃນບ່ອນປາຍນະ ຊຸມໄມ້ຊ້າງຫັ້ນລະ. ນີ້ຊຸມໄມ້ຊ້າງນະ ນີ້ນະ ມັນບິນມາສອງໂຕ ມາລົງຢູ່ຫັ້ນນະ ຢູ່ພຸ້ນ ຢູ່ພຸ້ນ. ໂອ້ ນີ້ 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 ໂຕໜຶ່ງ ໂຕໜຶ່ງ ນົກມີຫຼາຍຢູ່. ບໍ່ວ່າມັນຈະລົງມາບໍ່? ນີ້ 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 ເຫັນບໍ່? ນັ້ນ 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 ພີ່ນ້ອງເອີຍ ນັ້ນ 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 ນັ້ນ. ໂອ້ ອ້ ບໍ່ໝານ ບໍ່ໝານ ຕໍ່ສາມຈຸດບໍ່ເຂົ້າພີ່ນ້ອງເອີຍ. ມີແຕ່ຈຸດທີໜຶ່ງຫັ້ນບິນມາຢູ່ ແຕ່ວ່າບໍ່ເຂົ້າ. ສະແດງວ່ານົກຫັ້ນມີຄົນຕໍ່ຕະຫຼອດ ແລ້ວກໍເຂົາມາຍິງຕະຫຼອດ ມັນສະຫຼາດແລ້ວ. ປີນີ້ນີ້ຍອມຮັບ ບໍ່ມີໂອກາດທີ່ວ່າຈະໄດ້ນົກກະຕຸງຄືເຂົາດອກພີ່ນ້ອງເອີຍ. ບ່າວຈັນຍອມຮັບເດີ້ ອັນນີ້ນະ ກະຊິບໍ່ໝານລະພີ່ນ້ອງເອີຍ. ປາດໜ້າກ່ອນບໍ່ແມ່ນນີ້ ຕອນນີ້ກະຊິບໍ່ໝານ ຊິບໍ່ໄດ້ເລີຍພີ່ນ້ອງເອີຍ. ກັບ 9 ໂມງປາຍແລ້ວ ດຽວນີ້ກໍໄດ້ກັບເຮືອນກັບຊານ. ຍອມຮັບ ມີແຕ່ວ່າເບິ່ງຕົວຈິງແລ້ວກໍໄປຕໍ່ອີກມື້ໜ້າພຸ້ນລະພີ່ນ້ອງເອີຍ. ບໍ່ໄດ້ໄປຕໍ່ທາງໃດກໍບ່າວຈັນໄປແລ້ວກໍ ໂອ້ ໄປມາຮອບນີ້ກໍໄກເຕີບເດ້. ມື້ວານກໍມາ ແຕ່ວ່າຂໍໂທດອະໄພພີ່ນ້ອງເອີຍ ບໍ່ໝານກໍຢ່າວ່າບ່າວຈັນເດີພີ່ນ້ອງ. ນົກກະຕຸງກໍມີໂຕຢູ່ຫັ້ນກໍໄດ້. ທົ່ງນານີ້ກວ້າງສຸດສາຍຕາເລີຍພີ່ນ້ອງ ແຕ່ນົກໄປຢູ່ໃສ ບໍ່ເຂົ້າຍອມເນາະ. ນະ ຄັບເພື່ອນ ພົບກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ບ່າວຈັນກໍຂໍຂອບອົກຂອບໃຈທີ່ເຂົ້າມາຕິດຕາມຮັບຊົມ. ບາຍບາຍ ພົບກັນຄລິບຕໍ່ໄປເດີ. ບ່າວຈັນໃສ່ເຫວນົກໄປຢູ່ພຸ້ນ ບ່ອນຈອດລົດພຸ້ນນີ້ ບ່ອນລົດຄືນຂາວໆ ເພິ່ນຍາມໃດຈະຍ່າງໄປຮອດພີ່ນ້ອງເອີຍ. ໄກເຕີບໄດ໋ນັ້ນນະ. ກໍຢູ່ພຸ້ນລະພີ່ນ້ອງເອີຍ.